ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ໄດ້ມາພົບມາພໍ້ກັບພີ່ນ້ອງເຮົາ ກໍເປັນອີກມື້ໜຶ່ງທີ່ວ່າແພງຊິພາພີ່ນ້ອງເຮົາໄປລ້ຽງຄວາຍພີ່ນ້ອງເນາະ, ເພາະວ່າເຮົາກະບໍ່ໄດ້ໄປຫຼາຍມື້ເຕີບ ເພາະວ່າມີວຽກມີພາລະກິດຫຼາຍອັນຫຼາຍແນວທີ່ວ່າເຮົາຊຳລະສະສາງ ແລະ ເຮັດຢູ່ໃນບ້ານເນາະພີ່ນ້ອງ, ກະໄປໄຮ່ແດ່ ໄປເຮັດວຽກຫຼາຍອັນຫຼາຍແນວ ກະບໍ່ໄດ້ໄປຊ່ວຍເຂົາເຈົ້າລ້ຽງຄວາຍ. ແລ້ວກະມື້ນີ້ກະຊິພາພີ່ນ້ອງເຮົາໄປເບິ່ງພ້ອມກັບບັນຍາກາດໃນຍາມຟ້າບົດຈັ່ງຊີ້ເນາະພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາເບິ່ງເສັ້ນທາງທີ່ວ່າເຮົາຊິໄປ ຊິເປັນຈັ່ງໃດ ກະໄປເບິ່ງໄປຊົມພ້ອມກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກໍໄດ້ເດີນທາງມາຮອດຢູ່ໃນຖຽງນາຂອງເຂົາເຈົ້າແລ້ວພີ່ນ້ອງ. ຖຽງນານີ້ກໍຄືເປັນຂອງພໍ່ເຖົ້າແມ່ເຖົ້າເນາະ, ເຮົາກໍເອົາລົດຈັກຂອງເຮົາມາໄວ້ຢູ່ຈຸດນີ້ພີ່ນ້ອງ, ເພາະວ່າລົດຈັກຂອງເຮົາມັນໄປຕໍ່ບໍ່ໄດ້ພີ່ນ້ອງ, ເພາະວ່າຂີ້ຕົມຫຼາຍແຮງເນາະ, ລົດມັນໄປຄ່ອນຂ້າງຍາກ. ເຮົາກໍຊິເອົາລົດປະຢູ່ນີ້ ແລ້ວກໍຊິຍ່າງດ້ວຍຕີນເປົ່າໄປພີ່ນ້ອງ. ລົດຈັກກໍຢູ່ນີ້ເນາະ, ສ່ວນທາງລຸ່ມນີ້ກໍຄືເປັນເຂົ້ານາທີ່ວ່າກຳລັງຂຽວງາມພີ່ນ້ອງ. ເອົາເປັນວ່າເສັ້ນທາງທີ່ວ່າເຮົາຊິໄປຊິເປັນຈັ່ງໃດ ໄປເບິ່ງພ້ອມກັນພີ່ນ້ອງ. ນີ້ກໍຄືເສັ້ນທາງທີ່ວ່າເຮົາກຳລັງຊິໄປພີ່ນ້ອງ. ລົດເຂົາເຈົ້າໄປກໍບາງຄົນກໍໄປໄດ້ ບາງຄົນກໍໄປບໍ່ໄດ້ເນາະພີ່ນ້ອງ, ເນື່ອງຈາກຝົນຕົກຫຼາຍມື້ພີ່ນ້ອງ. ນີ້ເສັ້ນທາງກໍເຕັມແຕ່ນ້ຳໄປຈັ່ງຊີ້ແຫຼະພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາຍ່າງໄປຫາເປົ້າໝາຍຂອງເຮົາ ນັ້ນກະຄືໄປລ້ຽງຄວາຍພີ່ນ້ອງ. ເອົາເປັນວ່າແພງກະຊິພະຍາຍາມເກັບພາບບັນຍາກາດແຕ່ລະຈຸດແຕ່ລະມຸມໃຫ້ພີ່ນ້ອງເຮົາໄດ້ເບິ່ງ. ເອົາເນາະພີ່ນ້ອງ, ຕອນນີ້ແພງກັບເມຍ ແລ້ວກະໄທບ້ານເນາະ ທີ່ວ່າເຂົາເຈົ້າຊິໄປວຽກທາງບ້ານ ທີ່ວ່າຢູ່ອ້ອມຕິດກັບບ້ານຂອງເຮົາຫັ້ນລະ. ເຂົາເຈົ້າກຳລັງຊິເດີນທາງໄປເນາະ, ແຕ່ວ່າລົດຂອງເຂົາເຈົ້າກໍໄປບໍ່ໄດ້ຄືກັນເນາະພີ່ນ້ອງ, ຂີ່ໄດ້ແຕ່ຄົນດຽວພີ່ນ້ອງເນາະ. ເຂົາເຈົ້າກໍຍ່າງໄປນຳເຮົາ, ເຮົາກໍຍ່າງກັນໄປຈັ່ງຊີ້ຫັ້ນລະພີ່ນ້ອງ, ເພາະວ່າເສັ້ນທາງນີ້ເບິ່ງ ຈຸດນີ້ກໍນ້ຳກໍໄຫຼອອກມາພີ່ນ້ອງ, ເຮັດໃຫ້ສະພາບການສັນຈອນໄປມາກໍຄ່ອນຂ້າງທີ່ວ່າຫຍຸ້ງຍາກລຳບາກ. ເຮົາກໍພາກັນຍ່າງໄປລົມກັນໄປພີ່ນ້ອງ, ພ້ອມກັບຊົມວິຖີຊີວິດຂອງຊາວບ້ານທີ່ວ່າອາໄສຢູ່ໃນເຂດຊົນນະບົດລາວພີ່ນ້ອງ, ໂດຍສະເພາະກໍຄືທາງພາກເໜືອຂອງປະເທດລາວເຮົາເນາະພີ່ນ້ອງ. ລົດກໍຂີ້ຕົມຕິດພີ່ນ້ອງ, ແຕ່ວ່າເຮົາກໍຊິໄດ້ຍ່າງໄປພີ່ນ້ອງ. ນີ້ໂຄດລຳບາກພີ່ນ້ອງ, ການສັນຈອນໄປມາຢູ່ໃນຊ່ວງລະດູຝົນຈັ່ງຊີ້ເນາະພີ່ນ້ອງ. ນີ້ບ່ອນນີ້ກະລົດກໍໄປກໍຄາຢູ່ນີ້ເນາະພີ່ນ້ອງ. ນີ້ຂະໜາດລົດຈັກເດ້ ໄປກໍຍັງຄາ, ລົດໃຫຍ່ນີ້ບໍ່ໃຫ້ວ່າເລີຍ, ກໍຖືວ່າໄປບໍ່ໄດ້ແນ່ນອນພີ່ນ້ອງ. ຊ່ວງນີ້ລົດໃຫຍ່ກະບໍ່ມີການສັນຈອນໄປມາສຳລັບເສັ້ນທາງສາຍນີ້ເນາະ, ໄປມາຫາສູ່ກັນສ່ວນຫຼາຍກະອາໄສແຕ່ລົດຈັກຈັ່ງຊີ້ນີ້ພີ່ນ້ອງ. ເບິ່ງຢູ່ບ່ອນນີ້ ຢູ່ຄອຍນີ້ເນາະພີ່ນ້ອງນີ້, ລົດຫັ້ນຂີ່ລົງໄປບໍ່ໄດ້ເລີຍເນາະ, ມີແຕ່ຍູ້ເອົາ ຈັບ ຂະໜາດຈັບເບກກໍຍັງບໍ່ຢູ່ເນາະພີ່ນ້ອງ. ຂີ້ຕົມໝົດຢູ່ນີ້ນະ ເປັນຕາອີ່ຕົນເນາະພີ່ນ້ອງ, ເພາະວ່າເຂົາເຈົ້າເປັນໄທບ້ານທາງອື່ນເນາະ, ແຕ່ວ່າເຂົາເຈົ້າບໍ່ຄຸ້ນເຄີຍກັບເສັ້ນທາງນີ້ເນາະ, ເຂົາເຈົ້າໄປກໍໜ້າຈະລຳບາກຢູ່. ຄັນວ່າເຮົາໄປ ເຮົາຍັງຄຸ້ນເຄີຍກັບເສັ້ນທາງເນາະ ເຮົາກໍໄປໄດ້ຢູ່, ແຕ່ວ່າເຂົາເຈົ້າເປັນຄົນທາງບ້ານອື່ນ ເຂົາເຈົ້າມາແຖວນີ້ກໍໜ້າຈະລຳບາກສຳລັບເຂົາເຈົ້າເນາະພີ່ນ້ອງ. ກໍເບິ່ງໄປເນາະ ຄວາມລຳບາກພີ່ນ້ອງນີ້ ຂີ້ຕົມ ປ້າ ເປັນຮ່ອງບັກເລິກໆຈັ່ງຊີ້, ການສັນຈອນກໍໂຄດລຳບາກພີ່ນ້ອງເອີຍ. ຈັ່ງໃດກໍຂໍກຳລັງໃຈຈາກພີ່ນ້ອງເຮົາທາງບ້ານເນາະ, ບໍ່ວ່າຈະເປັນພີ່ນ້ອງຝັ່ງໄທ ແລ້ວກໍພີ່ນ້ອງທາງເມກາເນາະ, ຊ່ວຍເຂົ້າໄປເບິ່ງ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ພີ່ນ້ອງທາງລາວເໜືອເຮົາພີ່ນ້ອງນີ້. ລາວເໜືອເຮົາປະສົບຝົນຕົກໜັກພີ່ນ້ອງ, ການສັນຈອນກະລຳບາກ. ຄັນວ່າທາງໃຕ້ນີ້ສ່ວນຫຼາຍກະແມ່ນທົ່ງພຽງເນາະ, ເວລາຝົນຕົກຈັ່ງຊີ້ ເຂົາເຈົ້າກະໄປມາຫາສູ່ກັນໄດ້ຢູ່ເນາະພີ່ນ້ອງ. ແລ້ວພໍມາຮອດຈຸດນີ້ພີ່ນ້ອງ, ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນບ້ານເຮົາຊ່ວງນີ້ເນາະພີ່ນ້ອງ. ທາງໃດກະຂຽວອຸ້ມທຸ່ມພີ່ນ້ອງເນາະ. ສັງເກດເບິ່ງໜ່ວຍພູໜ່ວຍໃດກະເຕັມໄປດ້ວຍສາລີເຂົ້າໂພດທີ່ວ່າກຳລັງຂຶ້ນຂຽວງາມພີ່ນ້ອງນີ້. ສັງເກດເບິ່ງຟາກນັ້ນພີ່ນ້ອງ, ຕາມຮ່ອມພູຮ່ອມຜາ ກະແມ່ນສາລີເຂົ້າໂພດທັງນັ້ນພີ່ນ້ອງເອີຍ. ອັນໃດກໍເຂົ້າໄປເບິ່ງໃຫ້ກຳລັງໃຈກັນແດ່ເດີ, ເພາະວ່າເຮົາກໍຊິເກັບພາບບັນຍາກາດຈັ່ງຊີ້ໃຫ້ພີ່ນ້ອງເຮົາໄດ້ເບິ່ງ, ເພາະວ່າເຮົາກຳລັງເດີນທາງໄປຫາເປົ້າໝາຍເພື່ອ ລ້ຽງຄວາຍພີ່ນ້ອງ. ຕອນນີ້ເຮົາກໍໄດ້ເດີນທາງມາຮອດບ່ອນທີ່ວ່າເຮົາຈະໄປລ້ຽງຄວາຍກັນແລ້ວພີ່ນ້ອງ. ກ່ອນອື່ນເຮົາກໍຊິໄດ້ເອົາຄວາຍພວກນີ້ເນາະພີ່ນ້ອງ ອອກໄປປ່ອຍໃຫ້ມັນກິນຫຍ້າເນາະພີ່ນ້ອງ ເພາະວ່າບ່ອນນີ້ກໍຄືເປັນສູນ ເຮົາເອີ້ນສູນເນາະ ຫຼືວ່າຄອກຫັ້ນລະພີ່ນ້ອງ ຄອກທີ່ວ່າເຮົາໃສ່ກັກຂັງຄວາຍຢູ່ບ່ອນນີ້ພີ່ນ້ອງ ເພື່ອບໍ່ໃຫ້ມັນອອກໄປກິນຜົນລະປູກຂອງຊາວບ້ານເນາະພີ່ນ້ອງ. ເມຍເຂົາກຳລັງມ້າງປະຕູຮົ້ວທີ່ວ່າເຮົາລ້ອມຄວາຍເນາະພີ່ນ້ອງ. ນີ້ຄວາຍເຂົາກຳລັງນອນ ເພາະວ່າຕອນນີ້ກໍເປັນຍາມເຊົ້າເນາະພີ່ນ້ອງ. ເຮົາກໍຊິໄດ້ເອົາຄວາຍພວກນີ້ໄປປ່ອຍ ໄປໃຫ້ມັນກິນຫຍ້າກິນນ້ຳເນາະພີ່ນ້ອງ. ເມຍເຂົາກຳລັງງັດເຫຼັກຕະປູ ທີ່ວ່າເຮົາໃຊ້ໃນການຕອກເຫຼັກໜາມເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກໍໄດ້ເອົາຄວາຍອອກຈາກຄອກແລ້ວພີ່ນ້ອງ ແລ້ວກໍຊິໄດ້ປ່ອຍຄວາຍພວກນີ້ໄປກິນຫຍ້າຢູ່ຟາກນັ້ນພີ່ນ້ອງ. ນີ້ ແປດເກົ້າໂຕ ເຮີ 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 ຊຸມ ເຮີ ເມຍກໍເອົາໄປສອງໂຕເນາະ ໂຕທີ່ວ່າເຮົາໃສ່ເຊືອກຜູກໄປເນາະພີ່ນ້ອງ. ແຕ່ພວກນ້ອຍພວກນີ້ເຮົາກໍປ່ອຍມັນໄປຕາມຝູງຂອງມັນຫັ້ນນະ. ດຽວເຮົາຊິເອົາເຊືອກພາດໃສ່ບ່າໂຕນີ້ເນາະ ຫຼັງຈາກນັ້ນເຮົາຊິໄລ່ອ້ອມໄປຕາມຫຼັງຂອງມັນພີ່ນ້ອງ. ເຮົາກະຊິປ່ອຍໄປເນາະພີ່ນ້ອງນີ້ ຫຼັງຈາກນັ້ນເຮົາກະຊິໄລ່ອ້ອມໄປ ມັນຫາກໄປເປັນຝູງຂອງມັນພີ່ນ້ອງເນາະ. ການລ້ຽງກະບໍ່ຍາກພີ່ນ້ອງເນາະ ເຮົາມີແຕ່ເຮົາລັດໄປອ້ອມໄປລັດ ເພື່ອບໍ່ໃຫ້ມັນເຂົ້າສວນພີ່ນ້ອງ. ອັນນີ້ກໍຄືແມ່ເຖິກຂອງມັນພີ່ນ້ອງ ຫົວໜ້າຝູງ. ຈຸ້ມ ໂຕນີ້ມັນຂຸນດີພີ່ນ້ອງ ອາຍຸກໍໜ້າຈະຮອດ 20 ປາຍປີສຳລັບໂຕນີ້. ເຮີ້ຍ ເຮີ້ຍ ຈຸ້ມ ເຮີ້ຍ. ເຮົາກະຊິອ້ອມມັນໄປເດີພີ່ນ້ອງ. ຫຼັງຈາກນັ້ນຮອດແຖວນັ້ນເນາະ ເຮົາກະຊິປ່ອຍມັນໄປກິນຫຍ້າ ເຮົາກະຊິໄປລັດ ເພື່ອບໍ່ໃຫ້ມັນເຂົ້ານາພີ່ນ້ອງ. ຈຸ້ມ ເຮີ້ຍ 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 ຈຸ້ມ. ຕອນນີ້ຄວາຍກໍຍັງເຫຼືອເກົ້າໂຕພີ່ນ້ອງ. ຈຸ້ມ ເຮີ້ຍ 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 ເຮີ້ຍ. ໂຕນີ້ມັນໝານລູກພີ່ນ້ອງ ປະມານເດືອນ 10 ເດືອນ 11 ມັນກໍໜ້າຈະເກີດແຫຼະ ແຕ່ລະປີມັນເກີດປະມານຊ່ວງເດືອນນັ້ນເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກຳລັງໄລ່ຄວາຍໄປເປັນຝູງພີ່ນ້ອງ ແຕ່ວ່າໂຕອື່ນມັນໄປໝົດເນາະ ເຫຼືອແຕ່ໂຕແມ່ໂຕເຖິກນີ້ ແມ່ໃຫຍ່ຫົວໜ້າຝູງຂອງມັນພີ່ນ້ອງ. ມັນໄປໄວບໍ່ໄດ້ ເນື່ອງຈາກມັນອຸ້ມທ້ອງເນາະ ມັນເກີດລູກ ໜ້າຈະມີໝານລູກຫັ້ນລະພີ່ນ້ອງ. ໂຕອື່ນໄປປະມັນແລ້ວ. ກຳລັງອ້ອມມັນໄປເນາະພີ່ນ້ອງ ມາຮອດຈຸດທີ່ວ່າຫຍ້າມັນຫຼາຍ ເຮົາກະຊິປ່ອຍມັນໄປຕາມອັດທະຍາໄສຂອງມັນພີ່ນ້ອງ ຕາມໃຫ້ມັນກິນຈົນອີ່ມ ຈົນຮອດຕອນແລງພຸ້ນແຫຼະພີ່ນ້ອງ. ຄັນວ່າຝົນບໍ່ຕົກເນາະ ຄັນວ່າຝົນຕົກເຮົາກະຊິປ່ອຍໜ້ອຍໜຶ່ງ ເຮົາກະຊິໄດ້ເອົາມາໄວ້ຄອກ. ຄັນວ່າທ້ອງຟ້າມັນແສງສະຫວ່າງດີຈັ່ງຊີ້ ເຮົາກະຊິໃຫ້ມັນກິນຈົນຮອດຈຳແລງພີ່ນ້ອງເນາະ. ຈັ່ງໃດກະເຂົ້າໄປເບິ່ງໄປຊົມ ໃຫ້ກຳລັງໃຈກັນແດ່ເດີພີ່ນ້ອງ ສຳລັບເດັກລ້ຽງຄວາຍ. ກຳລັງໃຈຄົນຢູ່ເຂດນອກເດີພີ່ນ້ອງ. ມາຮອດຈຸດນີ້ພີ່ນ້ອງ ເຮົາກະຊິໄດ້ປ່ອຍມັນໄປເນາະພີ່ນ້ອງ. ມີແຕ່ເຮົາຊິລົງໄປລັດຟາກລຸ່ມພີ່ນ້ອງ. ຫຍ້າກໍກຳລັງຂຶ້ນງາມຢູ່ ທາງນີ້ຫຍ້າມັນຍັງຫຼາຍ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເອົາຄວາຍປ່ອຍໄປໃຫ້ມັນກິນຫຍ້າແລ້ວເນາະ ຕອນນີ້ເຮົາກະຊິພາພີ່ນ້ອງເຮົາລົງໄປເບິ່ງເຂົ້າພີ່ນ້ອງ ແລ້ວກະເບິ່ງສວນສາລີເຂົ້າໂພດ ແລ້ວກະຊິໄປລັດທາງລຸ່ມຫັ້ນເນາະພີ່ນ້ອງ ເພື່ອບໍ່ໃຫ້ມັນຂ້າມໄປກິນສາລີ ແລ້ວກະເຂົ້ານາຂອງເຂົາເຈົ້າເນາະພີ່ນ້ອງ. ເອົາເປັນວ່າເສັ້ນທາງຊິເປັນຈັ່ງໃດກະໄປເບິ່ງໄປຊົມພ້ອມກັນພີ່ນ້ອງ. ເສັ້ນທາງທີ່ວ່າເຮົາໄປນີ້ກະຄືເປັນທາງເກົ່າທາງເດີມພີ່ນ້ອງ. ເພີ່ມເຕີມກະຄືຫຍ້າມັນຕຶບ ຫຍ້າມັນຂຶ້ນສູງ ຂຶ້ນໄວອີ່ຫຼີພີ່ນ້ອງ. ນີ້ ພ້ອມດ້ວຍຂີ້ຕົມ ເນື່ອງຈາກຝົນຕົກ. ເສັ້ນທາງຂອງເຮົາກະຊິປະມານນີ້ເນາະພີ່ນ້ອງ ຄວາມສົກກະປົກເປິເປື້ອນ. ດຽວໄປຮອດຢູ່ລຸ່ມເຮົາຊິໃຫ້ພີ່ນ້ອງເຮົາໄດ້ເບິ່ງອີກພີ່ນ້ອງ. ເສັ້ນທາງທີ່ວ່າເຮົາຊິໄປພີ່ນ້ອງ ກໍຂ້າມນ້ຳຂ້າມຫ້ວຍໄປພີ່ນ້ອງ. ແຖວນີ້ນ້ຳຊ່ວງໄລຍະຫຼັງຝົນຕົກແຮງເດີພີ່ນ້ອງ. ເຮົາກໍຊິໄປ ຂ້າມໄປຫາສວນຂອງເຮົາ ແລ້ວກໍຊິລົງໄປລັດຄວາຍ. ຈຸດນີ້ກໍຄ່ອນຂ້າງລຳບາກແດ່ໜ້ອຍໜຶ່ງພີ່ນ້ອງ ເປັນເຂົາເຈົ້າລ້ອມຮົ້ວອ້ອມປ່ອຍງົວເນາະພີ່ນ້ອງ. ນ້ຳກໍໄຫຼບັກແຮງໆ ຊ່ວງນັ້ນນ້ຳມັນບໍ່ມີເນາະພີ່ນ້ອງ ແຕ່ວ່າຕອນນີ້ນ້ຳມັນຂຶ້ນບັກແຮງໆ ພີ່ນ້ອງ. ຈຸດທີ່ວ່າເຮົາຂ້າມພີ່ນ້ອງ. ຮອດແລ້ວພີ່ນ້ອງ ເຂົ້າໄຮ່ ເຂົ້າໄຮ່ບ່ອນເກົ່າບ່ອນເດີມ. ເພີ່ມເຕີມຄືຫຍ້າກໍກຳລັງຂຶ້ນ ເຂົ້າກໍຂຶ້ນຢູ່ ຫຍ້າກໍຂຶ້ນ. ບາງບ່ອນກໍງາມຢູ່ ບາງບ່ອນກໍບໍ່ງາມພີ່ນ້ອງ. ບ່ອນທີ່ວ່າມັນງາມພັດງາມເກີນໄປ ຈົນບໍ່ເປັນຕາເອົາເລີຍພີ່ນ້ອງ. ໜ້າຈະບໍ່ຖອດຮວງ ຍ້ອນມັນກົກມັນໃຫຍ່ ມັນເປັນຈັ່ງຊີ້ເນາະພີ່ນ້ອງ. ແຖວນີ້ນ້ຳມັນຍຶງຢູ່ພີ່ນ້ອງນີ້. ຕອນນີ້ເນາະພີ່ນ້ອງ ເຮົາກະກຳລັງເບິ່ງສວນສາລີເຂົ້າໂພດພີ່ນ້ອງ ໄປເລາະເບິ່ງຫຍ້າເບິ່ງສວນສາລີເຂົ້າໂພດ. ບາງຕົ້ນກະຖືວ່າອອກດອກອອກຮວງກັນແລ້ວພີ່ນ້ອງ ແຕ່ວ່າບາງຕົ້ນກະຍັງບໍ່ທັນອອກເທື່ອເນາະພີ່ນ້ອງ. ເຮົາກະຊິເລາະເບິ່ງໃຫ້ມັນທົ່ວບໍລິເວນຢູ່ໃນສວນຂອງເຮົາພີ່ນ້ອງ. ອີກບໍ່ດົນພີ່ນ້ອງ ປະມານເດືອນ ຊ່ວງນີ້ກະເດືອນ 8 ແລ້ວ ເດືອນ 9 ເດືອນ 10 ເດືອນ 10 ເນາະ ກະຊິໄດ້ຫັກເຂົ້າໂພດພີ່ນ້ອງ. ຫຼັງຈາກຫັກເຂົ້າໂພດ ເຮົາກະຊິໄດ້ສຳເລັດໜ້າທີ່ໃນການຜະລິດ ບໍ່ວ່າຈະເປັນເຂົ້ານາເຂົ້າໄຮ່ ຊ່ວງນັ້ນເນາະ ເດືອນ 10 ເດືອນ 11 ກະ ກໍໜ້າຈະໂອເຄພີ່ນ້ອງ. ງາມກັບວິຖີຊີວິດບົນດອຍ ຢູ່ແບບທຳມະຊາດ. ດອກສາລີກຳລັງຂຶ້ນງາມພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ. ດຽວເຮົາຈະລົງໄປເບິ່ງຈຸດລຸ່ມ, ຫຼັງຈາກນັ້ນກໍຊິໄດ້ກັບໄປເບິ່ງຄວາຍ ເພາະວ່າເຮົາປ່ອຍໃຫ້ມັນກິນຫຍ້າ ແລ້ວກໍມັນໜ້າຈະລົງໄປກິນນ້ຳເນາະຕອນນີ້. ເອົານະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາປ່ອຍຄວາຍ ແລ້ວກໍມາເລາະເບິ່ງສວນສາລີເຂົ້າໂພດເນາະພີ່ນ້ອງ. ຕອນນີ້ເຮົາກໍໄດ້ມານັ່ງກິນນ້ຳພີ່ນ້ອງ ເພາະວ່ານ້ຳທີ່ວ່າເຮົາໃຊ້ກິນກໍຄືນ້ຳຫ້ວຍນ້ຳບໍ່ຢູ່ໃນປ່າໃນດົງຈັ່ງຊີ້ຫັ້ນລະພີ່ນ້ອງ. ດຽວແພງຈະໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ນ້ຳບໍ່ທີ່ວ່າເຮົາໃຊ້ດື່ມໃນເວລາໄປເຮັດວຽກເຮັດງານຢູ່ໃນສວນແຖວນີ້ເນາະພີ່ນ້ອງ. ຊິເປັນຈັ່ງໃດກໍໃຫ້ພີ່ນ້ອງເຮົາເບິ່ງນຳກັນພີ່ນ້ອງ. ບ່ອນນີ້ພີ່ນ້ອງ ກໍຄືເປັນນ້ຳທີ່ວ່າເຮົາໃຊ້ໃນການກິນ ການແຕ່ງຢູ່ຄົວກິນ ເວລາທີ່ວ່າເຮົາມາເຮັດໄຮ່ເຮັດສວນເນາະພີ່ນ້ອງ. ນີ້ກໍຖືວ່ານ້ຳທີ່ວ່າປອດສານພິດແນ່ນອນພີ່ນ້ອງ ເພາະວ່າມັນອອກຈາກປ່າຟາກເທິງນີ້ລົງມາເນາະພີ່ນ້ອງ. ບ່ອນນັ້ນກໍຄືເປັນຮູບ່ອນມັນໄຫຼລົງມາພີ່ນ້ອງ. ສ່ວນສວນເຂົ້າໂພດຂອງເຮົາກໍຢູ່ຟາກພຸ້ນພີ່ນ້ອງ. ກໍຢູ່ທາງນັ້ນເນາະພີ່ນ້ອງ. ເຮົາກໍໄດ້ມານັ່ງກິນນ້ຳພັກຜ່ອນຈັກໜ່ອຍ ເຮົາກໍຊິໄດ້ກັບໄປເບິ່ງຄວາຍຕໍ່ພີ່ນ້ອງ. ສ່ວນເມຍກໍເປັນຄົນລັດເບິ່ງທາງນັ້ນເນາະ ແພງກໍລົງມາຕັກນ້ຳພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ ເວລາເຮົາໄປໄຮ່ໄປສວນ ກໍມີແຕ່ມານັ່ງກິນນ້ຳຢູ່ໃນປ່າໃນຫ້ວຍຈັ່ງຊີ້ພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກັບເມຍກໍໄດ້ປ່ອຍຄວາຍເບິ່ງ ມັນກິນຫຍ້າກໍໜ້າຈະອີ່ມພໍແລ້ວເນາະ ສຳລັບການກິນຫຍ້າ. ນີ້ຕອນນີ້ມັນມາເກືອກບວກເກືອກໜອງ ບ່ອນທີ່ມັນມັກເກືອກພີ່ນ້ອງນີ້. ໂຕແມ່ໂຕໃຫຍ່ສອງໂຕມາເກືອກບວກຢູ່ນີ້ເນາະ ສ່ວນໂຕນ້ອຍໆມັນ ໂອ້ນ ຢູ່ພຸ້ນ. ນີ້ ເຫັນແຕ່ຫົວພີ່ນ້ອງ. ຄວາຍກໍໂຕໃຫຍ່ໂຕເຖິກພີ່ນ້ອງ. ໂຕໜຶ່ງເນາະ ເຮົາຂາຍກໍບາງໂຕກໍ 20 ປາຍລ້ານພີ່ນ້ອງເນາະ 20 ປາຍລ້ານກີບ 25 26 ລ້ານກໍມີເນາະພີ່ນ້ອງ. ບາງໂຕກໍຮອດ 30 ກໍມີ. ເບິ່ງຕາມຂະໜາດຂອງໂຕຄວາຍພີ່ນ້ອງ. ບາງໂຕກໍຂຸ້ນແທ້ຂຸ້ນວ່າ. ເບິ່ງພວກລຸ່ມນີ້ ແພງຊິໃຫ້ພີ່ນ້ອງເຮົາໄດ້ເບິ່ງຄວາມມັນຂຸ້ນ. ເວລາເຮົາໄປຈັບໄປລູບມັນ ມັນບໍ່ໄປໃສເລີຍພີ່ນ້ອງ. ມັນຄຸ້ນມັນເຄີຍກັບເຮົານີ້. ໂຕໃຫຍ່ໂຕພີ ອັນນີ້ໂຕຜູ້ເນາະພີ່ນ້ອງ. ເວລາເຮົາໄປຈັບລູບມັນຈັ່ງຊີ້ ມັນບໍ່ໄປໃສເລີຍພີ່ນ້ອງ. ມັນຈຶ້ງຢູ່ບ່ອນດຽວຈັ່ງຊີ້ຫັ້ນລະ ເພາະວ່າມັນຄຸ້ນເຄີຍກັບເຮົາເນາະພີ່ນ້ອງ. ໂຕໃຫຍ່ພີ່ນ້ອງ. ອັນນີ້ກໍອາຍຸຂອງມັນກໍໜ້າຈະ 5 ປີເນາະພີ່ນ້ອງ. 4 ປີ ບໍ່ແມ່ນ 5 ປີເນາະ ໄດ້ 4 ປີໂຕນີ້ຫັ້ນນະ ໂຕຜູ້ເນາະ. ເພາະວ່າຕອນນັ້ນໂຕທີ່ວ່າໄດ້ເກີດກ່ອນພໍ່ເຖົ້າກໍຂາຍອອກກັນແລ້ວພີ່ນ້ອງ. ອັນນີ້ໜ້າຈະໄດ້ 4 ປີ. ແຕ່ວ່າໂຕໃຫຍ່ເຕີບພີ່ນ້ອງ. ຄັນວ່າຂາຍສ່ຳນີ້ກະປະມານ 25 ລ້ານກີບກະມີພີ່ນ້ອງ. ໜ້າຈະໄດ້ຢູ່ພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ສຳລັບການທີ່ວ່າໃຫ້ພີ່ນ້ອງເຮົາເບິ່ງລ້ຽງຄວາຍໃນມື້ນີ້. ເບິ່ງພີ່ນ້ອງ ຫຍ້າບ່ອນອື່ນບໍ່ອຶດບໍ່ຢາກເນາະ. ເຮົາມານັ່ງຢູ່ນີ້ ມັນພັດມາກິນຢູ່ບ່ອນນີ້ພີ່ນ້ອງນີ້. ໂອ້ ເນາະ. ພີ່ນ້ອງເຮົາເຄີຍລ້ຽງຈັ່ງຊີ້ບໍ່ເນາະ ກໍຢ່າລືມຄອມເມັນບອກກັນແດ່ເດີພີ່ນ້ອງ. ເບິ່ງມັນກິນຫຍ້າ ບ່ອນອື່ນບໍ່ອຶດບໍ່ຢາກ ມາກິນບ່ອນເຮົານັ່ງ. ເອົາເນາະພີ່ນ້ອງ ສຳລັບການທີ່ວ່າແພງພາພີ່ນ້ອງເຮົາມາລ້ຽງຄວາຍໃນມື້ນີ້ເນາະພີ່ນ້ອງ ກະມີແຕ່ຊ່ຳນີ້ເນາະພີ່ນ້ອງ ເພາະວ່າແພງກະຊິໄດ້ພາພີ່ນ້ອງເຮົາກັບບ້ານພີ່ນ້ອງ ເນື່ອງຈາກເບິ່ງສະພາບຝົນຄືຊິຕົກພີ່ນ້ອງ ເຮົາກະຊິໄດ້ຮີບກັບບ້ານ ເພາະວ່າຄັນເຮົານັ້ນກັບເນາະ ຝົນຕົກມັນ ທາງເຮົາມາຢູ່ຈຸດນີ້ກະໄກແດ່ພີ່ນ້ອງນີ້ ກະໄກເຕີບ ເຮົາກະຊິພາພີ່ພານ້ອງເຮົາກັບບ້ານກ່ອນພີ່ນ້ອງເນາະ. ສຸດທ້າຍນີ້ພີ່ນ້ອງ ແພງກະຢາກຝາກຊ່ອງອີກຄືເກົ່າຄືເດີມພີ່ນ້ອງ ສຳລັບຄົນທີ່ວ່າເຄີຍລ້ຽງຄວາຍຈັ່ງຊີ້ເນາະ ນີ້ກະບາງຄົນກະເຄີຍລ້ຽງ ແຕ່ວ່າຕອນນີ້ກະໄດ້ຈາກບ້ານຈາກເຮືອນໄປຢູ່ບ່ອນອື່ນບ່ອນໄກ ຕ່າງເມືອງຕ່າງແຂວງ ຫຼືຕ່າງປະເທດເນາະ ບາງຄົນກະອາໄສແຕ່ໃນເມືອງ ບໍ່ເຄີຍລ້ຽງຈັ່ງຊີ້ ກະຢ່າລືມເຂົ້າໄປເບິ່ງ ແລ້ວກະໃຫ້ກຳລັງໃຈກັນແດ່ເດີພີ່ນ້ອງເນາະ. ຕອນນີ້ແພງກະຊິຂໍອະນຸຍາດກັບບ້ານກ່ອນເນາະພີ່ນ້ອງ ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ.